ມື້ນີ້ເຮົາຊິມາເຮັດເມນູຂົ້ວໜໍ່ໄມ້ ກຳລັງຊອຍໜໍ່ໄມ້ສົດໆ. ນະ ມາຊ່ວຍພ້ອມ. ໂອ້ຍ ຕອນນີ້ກຳລັງຝາດໜໍ່ໄມ້ເນາະ ແລ້ວຊິເອົາໄປຕົ້ມໃຫ້ມັນຈືດ ແລ້ວຈັ່ງຊິເອົາມາຂົ້ວໃສ່ຊີ້ນໝູບໍ ຫຼືໃສ່ອີ່ຫຍັງຕ່າງໆກໍໄດ້. ມາຈ້ອຍ ໂອ້ຍ ມາຈ້ອຍ. ອັນນີ້ກໍຄືຄຸນແມ່ເນາະ ເພິ່ນເປັນຄົນຜ່ານໃຫ້ ໂອ້ຍ ມາຈ້ອຍ ຜ່ານໜໍ່ໄມ້ໃຫ້ ລູກຊາຍຊິເອົາໄປຕົ້ມ ແລ້ວກໍໄປຜັດ. ສຽງດັງຕຶ້ງຕັງຕຶ້ງຕັງ ນີ້ກໍສຽງຝົນເນາະ. ໜໍ່ໄມ້ຍອດດຽວເນາະ ເຮົາຕັດມາຍອດດຽວ. ຖືວ່າຍອດໃຫຍ່ພໍສົມຄວນເນາະ ເພາະວ່າຍອດດຽວເຮົາກໍໄດ້ຫຼາຍເຕີບແລ້ວ. ໄປ ບັດນີ້ເຮົາຈະເກັບຂຶ້ນມາຕົ້ມກັນເນາະ ຈະໄປຕົ້ມໃສ່ໝໍ້ ຂຶ້ນມາເຮືອນຄົວ. ຕອນນີ້ກໍຄືລ້າງໜໍ່ໄມ້ເນາະ. ຂັ້ນຕອນຂອງການລ້າງໜໍ່ໄມ້. ກິນແບບບ້ານໆເລີຍ. ໃສ່ນ້ຳເຂົ້າໄປເນາະ ເຕີມນ້ຳເຂົ້າໄປ. ເອົາປະມານ ຄືຄ້າງໄຟເນາະ ໃສ່ໄຟ ໃສ່ເຕົາ. ຫຼັງຈາກທີ່ເຮົາຕົ້ມມາໄດ້ໄລຍະໜຶ່ງ ໝໍ້ກໍຟົດເນາະ ເຮົາຕົ້ມໄປອີກຈັກໜ້ອຍໜຶ່ງແລ້ວ ເຮົາຈັ່ງຈະເທນ້ຳອອກ ຈະປົງ ແລ້ວກໍກຽມຜັດເລີຍ. ຕອນນີ້ໝໍ້ກຳລັງຟົດ ໃຫ້ໜໍ່ໄມ້ຄາຍພິດຂົມອອກກ່ອນເນາະ. ຫຼັງຈາກທີ່ເຮົາຕົ້ມໜໍ່ໄມ້ສຸກຮຽບຮ້ອຍແລ້ວເນາະ ນີ້ ຈືດແລ້ວ ບໍ່ໄດ້ຂົມ. ເຮົາກໍມາຕຽມກະທະ ຕຽມໝໍ້ຄາງ ມາຂົ້ວໜໍ່ໄມ້ເນາະ. ເຮົາຈະມີຊີ້ນງົວຢູ່ໜ້ອຍໜຶ່ງ ເພື່ອໃຫ້ມັນມີລົດຊາດແຊບຂຶ້ນເນາະ. ຈາກທີ່ໝໍ້ຮ້ອນແລ້ວ ເຮົາກໍເອົາ ຕຽມໄວ້ລົງໄປຂົ້ວກັນ. ຫອມໄວ້ກ່ອນ. ຕ້ອງເອົາໜໍ່ໄມ້ທີ່ຕຽມໄວ້ລົງໄປກັນເລີຍ. ຕາມດ້ວຍຊອດທີ່ຕຽມໄວ້. ຊອດປຸງລົດ ຊອດຫອຍທີ່ຕຽມໄວ້ເນາະ ຂົ້ວໃສ່ກັນ ເຮັດກິນແບບບ້ານໆ ບໍ່ໄດ້ມີອີ່ຫຍັງຫຼາຍ. ຕາມດ້ວຍຊອດມິກກີ້. ປານິດໜຶ່ງ. ໄດ້ກິ່ນຫອມ. ຂອງເມນູຂົ້ວໜໍ່ໄມ້ເນາະ. ຊິມເບິ່ງເນາະ. ແຊບ ກົມກ່ອມ. ຖ້າໄດ້ລອງຊິມສີມືແລ້ວ ສຸດຍອດເລີຍລະ. ບອກໄດ້ເລີຍວ່າແຊບເນາະ. ນີ້ຄືເມນູຂົ້ວໜໍ່ໄມ້ໃສ່ຊີ້ນງົວ. ທຳບໍ່ຍາກເນາະ ເຮັດບໍ່ຍາກ. ຖືວ່າເປັນອັນຈົບສຳລັບເມນູຂົ້ວໜໍ່ໄມ້.